ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດເຕົ້າຫູ້ໄຂ່ກິນເອງ. ສູດນີ້ຮັບຮອງວ່າງ່າຍ, ງ່າຍອີ່ຫຼີ. ເຮົາໄປເບິ່ງຂັ້ນຕອນຕໍ່ໄປວ່າເຄື່ອງປະກອບມີຫຍັງແດ່. ໄປເບິ່ງກັນເລີຍເນາະ. ສ່ວນປະສົມກໍຈະມີພຽງແຕ່ສາມຢ່າງ, ມີໄຂ່ ແລ້ວກໍມີເກືອ, ມີຊອຍມິວ ຫຼືວ່ານ້ຳນົມຖົ່ວເຫຼືອງລົດຈືດ, ແມ່ບ້ານໃຊ້ຍີ່ຫໍ້ນີ້. ເຮົາມາປຸງກັນເລີຍ. ກ່ອນອື່ນເຮົາກໍຕ້ອງຕອກໄຂ່. ຈະເປັນໄຂ່ເປັດໄຂ່ໄກ່ກໍໄດ້, ແຕ່ວ່າແມ່ບ້ານອັນນີ້ຈະເປັນໄຂ່ໄກ່. ໃສ່ແປດໜ່ວຍ. ເຮົາກໍມາຕອກໄຂ່. ຫຼັງຈາກທີ່ເຮົາຕອກໄຂ່ແລ້ວ, ບາດນີ້ເຮົາຈະມາໃສ່ນົມ ແລ້ວກໍເອົາເກືອໃສ່. ເຄັດລັບຂອງມັນກໍຄືເວລາທີ່ວ່າເຮົາຕອກໄຂ່, ເຮົາຕີໄຂ່ກັບນົມປະສົມກັນຫັ້ນນະ, ບັດເວລາອັນ ມັນຈະບໍ່ເຮັດໃຫ້ເປັນຟອງຟອດຫັ້ນນະ ພີ່ນ້ອງເອີຍ. ຄັນຖ້າເຮົາຕີແຕ່ໄຂ່ຢ່າງດຽວນີ້ ມັນຈະເປັນຟອງ. ເຮົາຕ້ອງໃສ່ນົມພ້ອມ ແລ້ວກໍຕີມັນອອກມາ ເຫັນບໍ່? ຈະບໍ່ມີຟອງແບບນີ້. ຫຼັງຈາກນັ້ນເຮົາກໍຈະມາຕອກ. ແມ່ບ້ານໃຊ້ອັນຕອກນີ້ສອງອັນຕອກ ເພື່ອວ່າບັດເວລາອັນເນື້ອເຕົ້າຫູ້ອອກມາ ມັນຈະນຽນດີຫັ້ນນະ. ຫຼືວ່າຈະໃຊ້ຜ້າຂາວບາງກໍໄດ້ເດີ, ຜ້າຂາວຫັ້ນນະ ມັນກໍຊິເຮັດໃຫ້ນຽນຂຶ້ນກວ່ານີ້ວ່າຊັ້ນຊະ. ແລ້ວຫຼັງຈາກນັ້ນເຮົາຈະນຳໄປໜຶ້ງ. ຂັ້ນຕອນຕໍ່ໄປ ເຮົາກໍຈະມາເທ ຫຼືວ່າມາຖອກໃສ່ອັນພິມແບບນີ້ ແລ້ວແຕ່ສະດວກວ່າພີ່ນ້ອງມີພິມແບບໃດເດີ. ແມ່ບ້ານໃຊ້ພິມແບບນີ້. ອັນນີ້ແມ່ນອັນແບບທີໜຶ່ງ. ແລ້ວແບບທີສອງ ແມ່ບ້ານຈະໃຊ້ຖົງຢາງແບບນີ້ເດ້. ຢູ່ບ້ານເຮົາກໍແຮ່ງຈະມີຫຼາຍເນາະ ຖົງຢາງແບບນີ້ນະ. ເຮົາກໍຈະມາໃຊ້ຖົງຢາງແບບນີ້ ແລ້ວກໍຈະຮັດດ້ວຍຢາງບ້ວງ, ຢາງຕູ້, ຢາງບ້ວງຫັ້ນນະ. ເຕົ້າຫູ້ໄຂ່ນີ້ເຮັດງ່າຍອີ່ຫຼີເດ້ພີ່ນ້ອງເອີຍ, ງ່າຍໆ. ແມ່ບ້ານແມ່ເຮືອນຜູ້ໃດກໍຕ້ອງເຮັດເປັນລະເນາະ. ລອງເອົາສູດນີ້ໄປເຮັດກິນເບິ່ງເດີ, ຮັບຮອງວ່າແຊບ ແລ້ວກໍດີຕໍ່ສຸຂະພາບອີກ. ຊັ້ນດອກຫວາ. ເດ້ ຫຼັງຈາກນັ້ນເຮົາກໍຈະມາຮັດດ້ວຍຢາງບ້ວງນີ້ແຫຼະ, ຮັດເອົາແໜ້ນໆເດີ. ບັດເວລາອັນເຮົາໜຶ້ງອອກມາແລ້ວ ເຕົ້າຫູ້ກໍຈະເຮັດໃຫ້ແໜ້ນຫັ້ນນະ, ມັນຈະບໍ່ເປັນຟອງຟອດຫັ້ນນະ, ຈະປະມານນີ້ເດ້. ບາດນີ້ເຮົາຈະນຳເອົາໄປໜຶ້ງກັນເລີຍ. ກ່ອນອື່ນເຮົາຕ້ອງຕັ້ງໝໍ້ຊຶງໃຫ້ນ້ຳຟົດກ່ອນເດີ, ແລ້ວຫຼັງຈາກນັ້ນເຮົາກໍຈະມາເຊັດຝາໝໍ້ຊຶງນີ້ ເພື່ອວ່າເຮົາຈະບໍ່ໃຫ້ນ້ຳມັນຍ້ອຍຖືກນ້ຳເຕົ້າຫູ້ເຮົາຫັ້ນນະ. ຊັ້ນດອກຫວາ. ຫຼັງຈາກນັ້ນກໍເອົາເຕົ້າຫູ້ລົງໄປ, ຈະໃຊ້ເວລາໜຶ້ງປະມານ 25 ນາທີເດີ. ແລ້ວເຮົາກໍຈະເຮັດໄຟອ່ອນຫາປານກາງ, ເຮົາຈະບໍ່ໃຊ້ໄຟແຮງເດ້. 25 ນາທີຜ່ານໄປກໍຖືວ່າສຸກ, ຈະພັກໄວ້ໃຫ້ມັນເຢັນ. ຫຼັງຈາກທີ່ເຮົາພັກໄວ້ເຢັນແລ້ວ, ແລ້ວເຮົາກໍຈະເອົາມາຕັດ. ຕ້ອງໃຫ້ເຢັນກ່ອນເດີພີ່ນ້ອງເດີ, ຄັນຖ້າເຮົາບໍ່ເຢັນແລ້ວມາຕັດ ມັນກໍຈະໝຸ່ນຫັ້ນນະ. ມັນເດ້ ຈະປະມານນີ້. ໜ້າຕາອອກມາ ເນື້ອນຽນເດ້ງໆ. ເຮົາຈະເອົາໄປເຮັດແກງຈືດ ຫຼືວ່າເຮົາຈະກິນແບບກັບສະຫຼັດ ຫຼືວ່າໃສ່ຮອດພອດ ໃສ່ອີ່ຫຍັງກໍໄດ້ເນາະ. ເຮັດໄດ້ຫຼາຍເມນູວ່າຊັ້ນຊະ. ມັກຕອນນ້ອຍຕອນໃຫຍ່ ມັນກໍຈະເປັນອາຫານດີຕໍ່ສຸຂະພາບອີກ. ພໍ່ບ້ານແມ່ບ້ານ ພໍ່ເຮືອນແມ່ເຮືອນທັງຫຼາຍ ເຮົາກໍເຮັດໄດ້ຫັ້ນລະ, ເຮັດງ່າຍໆ. ແມ່ບ້ານເຮັດໄດ້ ພວກເຈົ້າກໍຕ້ອງເຮັດໄດ້. ຈະປະມານນີ້ເດ້, ງ່າຍໆ. ເຫັນບໍ່? ເນື້ອນຽນດີ. ແລ້ວໆ ເຕົ້າຫູ້ໄຂ່ສູດເຮັດກິນເອງທີ່ບ້ານງ່າຍໆ. ພໍ່ບ້ານແມ່ບ້ານ ພໍ່ເຮືອນແມ່ເຮືອນຜູ້ໃດກໍຕ້ອງເຮັດເປັນເນາະ. ເຄື່ອງປຸງກໍບໍ່ໄດ້ຫຍຸ້ງຍາກ, ພຽງແຕ່ມີສາມຢ່າງ, ມີໄຂ່ ມີເກືອ ແລ້ວກໍມີນົມຖົ່ວເຫຼືອງເທົ່ານັ້ນ. ຫຼືວ່າພີ່ນ້ອງຢາກເອົາເປັນນົມທຳມະດາກໍໄດ້ເດີ, ນົມຈືດກໍໄດ້, ກໍເຮັດແບບດຽວກັນນີ້. ເຫັນບໍ່? ນີ້ເນື້ອນວນ ເນື້ອນຽນເດ້ງໆ. ຮັບຮອງວ່າງ່າຍອີ່ຫຼີ. ໄປກ່ອນເດີ.